ສະບາຍດີເນາະ ພົບກັບຊ່ອງເຮົາແລ້ວເນາະ ສາຍລົມຫວຽດນາມ. ວັນນີ້ກໍມີເວລາເນາະ ເທສສົ່ງງານລູກຄ້າເນາະ ຕົວນີ້ເນາະ ເປັນລຸ້ນຟັກຕໍເດີ ຕົວນີ້ເດີ ງາມຫຼາຍ ຕົວນີ້ເບົາຫຼາຍ ຖັງຄາບອນເນາະ ຕົວນີ້ເນາະ. ສ່ວນລາຍລະອຽດໄປເບິ່ງກັນເນາະວ່າມີຫຍັງແດ່. ໜຶ່ງກໍເປັນຊຸດໂຫຼດຂອງຟັກຕໍເນາະ ຕົວນີ້ເປັນງານໄຊງ່ອນແທ້ເດີ ຕົວນີ້ເດີ. ສ່ວນວາວກໍເປັນວາວກາລິແກັດເນາະ ຕົວນີ້ເນາະ. ວາວຕົວນີ້ເຮົາໄດ້ເຮັດໃໝ່ແລ້ວເນາະ ໄດ້ປ່ຽນລູກຢາງກັນລົມຍ້ອນເນາະ ແລ້ວກໍປ່ຽນແຫວນບູຢາ ແຫວນຕົວເກົ່າເຮົາອອກ ໃສ່ແຫວນຂອງເຢຍລະມັນເນາະ ບູຢາ ລົດລົມໄວ ແລ້ວກໍແຮງຂຶ້ນເນາະ. ສ່ວນຖັງຄາບອນເດີ ຕົວນີ້ເດີ ເບົາເນາະ. ເກັບສຽງ ເຮົາໃສ່ເກັບສຽງເກັບຕິກເນາະ. ປົກກະຕິຈະມີຂອບລຳເນາະ ເຮົາບໍ່ໄດ້ໃສ່ຕົວນີ້. ສ່ວນເລົາເປັນເລົາ XM8 ເດີ XM8 ຂອງແທ້ເດີ ບໍ່ແມ່ນຂອງກັອບເດີ ຕົວນີ້ນະ. ກຶ່ງມາໃສ່ຊູໂລດຟັກຕໍໂດຍສະເພາະນະ ຕົວນີ້ເນາະ. ສ່ວນກ້ອງກໍກ້ອງ BSA ເດີ ຕົວນີ້ 4-14x44 ນະ ຕົວນີ້ນະ. ເສັ້ນເລັ່ງຕົວເລກງາມຫຼາຍ ທ້າຍມັນທ້າຍເນາະ ພັບໄດ້ເດີ ທ້າຍເດີ. ສ່ວນຫຼັງກໍຊິມີປັບໂລໂຊເນາະ ແຂງອ່ອນນີ້ເບິດເນາະ. ເບິ່ງອັນນີ້ເນາະ ງາມຫຼາຍ. ເຮົາມາຍິງເທສໃຫ້ເພິ່ນເນາະ ໄລຍະຢູ່ທີ່ 30 ແມັດເນາະ ຕອນນີ້ ໄດ້ເບິ່ງເນາະ 30 ແມັດໄດ້ບໍ່? ຍາກເນາະ 31 ແມັດເນາະ 31 ແມັດເນາະ ໃສ່ກ້ອງຕົວນີ້. ດຽວໄປເບິ່ງກັນເລີຍເດີ ຫາຍິງເດີ. ຂໍຂອບໃຈ. ສະບາຍດີເນາະ ເທສຟັກຕໍເນາະ ໄລຍະ 30 ແມັດເດີ. ດຽວເບິ່ງກັນເລີຍເນາະ. ແຮງເນາະຕົວນີ້ ປ່ຽນສະປຣິງຄອນໃໝ່ເບິດລະ. ຢາມໝູ່ເກົ່າເລີຍເດີ. ນີ້ມັນເນາະ ຍິງຮູໃໝ່ໄປ. ເບິດເນາະ ຮູເບິດລະ. ມາເບິ່ງກັນເລີຍເນາະ ຕົວນີ້ເປັນຕົວແນວໃດ. ລຸ້ນຟັກຕໍ ເລົາເປັນເລົາ XM8 ເດີ XM8 ຂອງແທ້. ເຫັນຢູ່ບໍ່ເນາະ? ມາ ບໍ່ເຫັນເນາະ ກຶ່ງໂດຍສະເພາະ. ສ່ວນວາວກະນັ້ນເນາະ ເຮັດໃໝ່ລະ ປ່ຽນແຫວນບູຢາໃສ່ເນາະ ຕົວນີ້ ປ່ຽນແຫວນຂອງເຢຍລະມັນເດີ ຕົວນີ້ເດີ ຈະລົດລົມໄວຕົວນີ້ ແລ້ວກະປ່ຽນລູກຢາງກັນລົມຍ້ອນເນາະ. ເດີ ໄລຍະປະມານ 30 ແມັດເນາະ. ຂອບໃຈຫຼາຍ.